ຕອນນີ້ຫຼົງທາງເຂົ້າມາໃນໝູ່ບ້ານຮ້າງທຸກຄົນ ຈະມີແຕ່ກະຕູບຮ້າງໆ ແລ້ວກະງຽບເນາະ. ໜູນາຈະເດີນທາງໄປທ່ຽວທົ່ງຫວາຍໂຮມສະເຕ ຈະໄປນອນຢູ່ພຸ້ນທຸກຄົນ. ຕອນນີ້ຕາເວັນກະໃກ້ກຳລັງຈະຕົກດິນແລ້ວເນາະ. ເດີນທາງມາປະມານ 1 ຊົ່ວໂມງທີ່ຕິດປ່າ ຫຼືວ່າຕິດໃນໝ່ອງເປັນຕາຢ້ານນະທຸກຄົນ ທີ່ມີແຕ່ກະຕູບກະທ່ອມນ້ອຍໆ ຮ້າງນະ. ຜ່ານມາກະຈະເປັນແບບປ່າຊ້າແດ່ເນາະ. ຕອນນີ້ກະເຫັນເຂົາເຈົ້າຊັກຜ້າຢູ່ນ້ຳຫ້ວຍແບບນີ້ກະສະບາຍໃຈໄປແດ່ທຸກຄົນ. ດຽວມາຖາມເພິ່ນວ່າທາງນີ້ສອດໄດ້ບໍ່ເນາະ. ໄປທົ່ງຫວາຍ ທ່ຽວບໍ່? ໂດຍ ມາແຕ່ປາກເຊ ຊັກເຄື່ອງ ໄປທ່ຽວໂຮມສະເຕບໍ່? ໂດຍ ຊັກເຄື່ອງເນາະ. ແມ່ນ ໄປເລີຍຕາມທາງ ເລີຍກໍເຫັນປ້າຍເຂົາຂຽນ. ຈັກເທື່ອແລ້ວມາ? ສອງເທື່ອສາມເທື່ອແລ້ວ ແຕ່ບໍ່ໄດ້ມາເສັ້ນນີ້ ມາເສັ້ນພຸ້ນ. ເຈົ້າມາທາງ ມີສອງທາງເນາະ. ແມ່ນ ທາງນີ້ແຫຼະໃກ້ໆ. ອໍ ຂອບໃຈເອື້ອຍ. ເພາະວ່າໜູນາຖາມລະຫວ່າງທາງ ເພິ່ນກໍວ່າທາງນີ້ໄປທາງລັດວ່າຊັ້ນທຸກຄົນ. ທາງລັດນີ້ໃກ້ ເພິ່ນວ່າ ຜູ້ເມື່ອກີ້ນີ້ກໍວ່າທາງລັດໃກ້ ຊາວບ້ານແນະນຳເນາະ. ໜູນາກໍໄດ້ຄິດວ່າມັນເປັນແບບໃດ ໃກ້ແບບໃດຈັ່ງຊີ້ນະ ກໍເລີຍລອງມາເນາະ. ເສັ້ນທາງກໍແບບນີ້ທຸກຄົນ ລົ້ມຫຼາຍເທື່ອແລ້ວເດີນີ້. ໂຊກດີມາຮອດທົ່ງຫວາຍພໍດີ ຄ່ຳພໍດີທຸກຄົນ. ຄ່ຳພໍດີແບບຕົກໃຈແຮງອີ່ຫຼີເນາະ ບໍ່ໜ້າເຊື່ອເລີຍວ່າຈະຫຼົງທາງ. ນອນເປັນໃນເຕັນເດີທຸກຄົນເດີ. ນີ້ ຕອນນີ້ພະນັກງານເພິ່ນກຳລັງກາງເຕັນ ເອົາໝອນ ເອົາຜ້າຫົ່ມມາໃຫ້ນ້ອງນາເນາະ. ນີ້ ເພິ່ນກໍຈະກາງໃຫ້ແບບນີ້ເລີຍນີ້. ຮະ ເອົາໝ່ອງຫັ້ນບໍ່? ໂດຍ ເຮົາຢາກກິນຊີ້ນດາດຢູ່ນີ້ເລີຍໄດ້ບໍ່? ເອົາ ໂດຍ ເອົາກິນຢູ່ຂ້າງບ່ອນນອນເລີຍບໍ່? ຫຼືໝ່ອງໃດ? ໂອ້ ແຕ່ວ່ານອນຢູ່ນີ້ເນາະ ນອນຢູ່ຕູບນີ້ ແຕ່ກິນຊີ້ນດາດຢູ່ຕູບນັ້ນເພິ່ນວ່າ. ນີ້ ນອນເຕັນແບບນີ້ຄືນເທົ່າໃດເດ? ນອນເຕັນແບບນີ້ຄືນໜຶ່ງ 280,000 ເດີທຸກຄົນເດີ. ເພິ່ນກໍຈະກາງໃຫ້ຢູ່ຕູບແບບນີ້ເນາະ ຫຼືວ່າໃຜຢາກກາງຢູ່ພຸ້ນກໍໄດ້ເດີ ແຕ່ວ່າຢ້ານຝົນຕົກເນາະ ເພາະວ່າລະຫວ່າງການເດີນທາງມາຝົນຕົກແຮງເລີຍທຸກຄົນ. ເພາະວ່າຢູ່ໝ່ອງນັ້ນຈະເປັນແບບຕາກອາກາດ ຈະບໍ່ມີຫຍັງມຸງເນາະ. ອັນນີ້ຈະມີຫຍ້າມຸງ ເຮົານອນແບບຢູ່ກ້ອງ ແບບກ້ອງກະຕູບເລີຍຕອນນີ້. ນີ້ເພິ່ນກໍຈະກາງໃຫ້ເຮົາແບບນີ້ເນາະ. ມາ ຕອນນີ້ເພິ່ນກຳລັງຈະເອົາເສື່ອເຂົ້າໄປ. ແຕ່ວ່າຕອນນີ້ແບບ ອັນນີ້ຍັງບໍ່ທັນແລ້ວເນາະ. ຖ້າວ່າບໍ່ມານອນ ຢາກມາທ່ຽວຊື່ໆໄດ້ບໍ່? ໄດ້ເດີທຸກຄົນເດີ. ອັນນີ້ແມ່ນນ້ອງນານອນເນາະ. ແຕ່ວ່າໃຜຢາກມາທ່ຽວ ເຊລຟີ ກິນເຂົ້າ ນັ່ງຈິບ ກໍມາໄດ້ເດີນີ້. ມີກໍ່ໄຟໃຫ້ແບບນີ້ແດ່ ເພາະວ່າປາກຊ່ອງນີ້ກໍຈະໜາວຕະຫຼອດປີເລີຍທຸກຄົນ. ອັນນີ້ຍັງບໍ່ທັນແລ້ວເນາະ ຍັງມືດໆຢູ່ ແຕ່ວ່າຄັນນອນເຕັນແບບນີ້ແມ່ນຈະໃຊ້ຫ້ອງນ້ຳລວມເດີທຸກຄົນເດີ ຫ້ອງນ້ຳລວມຢູ່ໝ່ອງນັ້ນເນາະ. ນີ້ໄຟແຈ້ງໆ ຕອນນັ້ນນ້ອງນາມາກັບພີ່ແອນແນ່ ນາງຢູທູບນັ້ນແຫຼະ ຄິນຊິນດາດທຸກຄົນ. ນີ້ຈະພັກຢູ່ຫ້ອງເນາະ ພັກຢູ່ຫ້ອງນີ້ ແຕ່ວ່າສອງຫ້ອງນັ້ນເຂົາເຈົ້າພັກແລ້ວ ເຕັມແລ້ວເນາະ. ຫ້ອງພັກນີ້ມັນເຕັມທຸກມື້ບໍ່ຊ່ວງນີ້ ຫຼືວ່າເປັນສະເພາະມື້ນີ້? ບາງມື້ ບາງມື້ເນາະ. ມື້ນີ້ເຕັມແຕ່ຈັກໂມງ? ໂອ້ ເຕັມແຕ່ກ່ອນປີໃໝ່ເລີຍທຸກຄົນ ເຂົາຈອງແຕ່ຊ່ວງປີໃໝ່ເລີຍເນາະ. ແຕ່ວ່າທ່ານໃດທີ່ເຂົ້າມາ ຄັນບໍ່ຄິດເລື່ອງຫ້ອງພັກ ກະມີເຕັນແບບນີ້ໃຫ້ຫຼາຍເລີຍເນາະ ມາໄດ້ ເພິ່ນຈະກາງໄດ້ ເຮົາຈະເລືອກກາງໝ່ອງໃດກໍໄດ້ເນາະ ນີ້. ແຕ່ວ່າຕອນແລກນ້ອງນາເລືອກໝ່ອງນີ້ ແຕ່ວ່າຄິດໄປຄິດມາຢ້ານຝົນຕົກເນາະ ຢ້ານຝົນຕົກ ກາງຢູ່ໝ່ອງຕູບກະໄດ້ຍິນສຽງນ້ຳຄືກັນ. ກະຢູ່ໃກ້ຂົວດີແດ່ ຍ່າງຫຼິ້ນຂົວໄດ້ທຸກຄົນນະ. ຕອນນີ້ເພິ່ນກຳລັງທຳການໃສ່ສົບໝອນຜ້າຫົ່ມໃຫ້ນ້ອງນາຢູ່ຕອນນີ້ເນາະ. ນີ້ຈະປູແບບຜ້າຂາວນຸ່ມໆ ຈັ່ງຊີ້ເລີຍ. ເອົາແບບນີ້ທຸກຄົນ. ມີໄຟບໍ່ຂ້າງໃນ? ບໍ່ມີເນາະ. ແລ້ວຊິເອົາມາ. ໂອ້ ມີໄຟເດີທຸກຄົນເດີ ດຽວເພິ່ນເອົາມາໃຫ້. ສາວປາກຊ່ອງບໍ່? ໂດຍ ແມ່ນ. ຊື່ຫຍັງເດ? ຊື່ນິຕາ. ຊື່ສາວນິຕາ. ມາຕອນນັ້ນຄືບໍ່ເຫັນເຈົ້າເນາະ? ຖ້າເຈົ້າມາຢູ່ໃດ? ອ້າຍກະວິນ ອ້າຍກະວິນບໍ່ໄດ້ເຂົ້າມາບໍ່? ບໍ່ ບໍ່ໄດ້ມາເນາະ ຊ່ວງນີ້ເນາະ. ນີ້ມາບໍ່ເຈີອ້າຍກະວິນຊ້ຳ ວ່າຊິມາເຊີໄພເພິ່ນທຸກຄົນ. ເບິ່ງນ້ອງນາມາຊຸດນັ້ນແມ່ນເພິ່ນສະໜັບສະໜູນທີ່ພັກ ກະຊີ້ນດາດແດ່ເນາະ. ນີ້ມາແບບບໍ່ໄດ້ຕິດຕໍ່ຫາເພິ່ນທຸກຄົນ ເຈີສະໃພ້ກັບຊ້ຳເນາະ ບໍ່ເຈີເພິ່ນ. ຕອນນີ້ເພິ່ນກຳລັງທຳການປະກອບໂຕະຕັ່ງປິກນິກນີ້ທຸກຄົນ ເພິ່ນຈະໃຊ້ໂຕະແບບນີ້ ນ້ອງນາຈະກິນເຂົ້າຢູ່ໝ່ອງນີ້ເນາະ. ນີ້ ຕອນນີ້ບ້ານເຮົານິຍົມໃຊ້ໂຕະແບບນີ້ແຫຼະທຸກຄົນ ໄປທ່ຽວຂ້າງນອກ ຈະພົກພາສະບາຍ ປະກອບເອົາແບບນີ້. ມາໄດ້ທຸກຄົນ ປາກຊ່ອງແດນໜາວ ໂຮມສະເຕເດີ ອາກາດດີ ອາກາດເຢັນ ໃຜມັກອາກາດເຢັນນີ້ແມ່ນແນະນຳທ່ຽວປາກຊ່ອງເລີຍ. ຖ້າວ່າປາກເຊນີ້ກໍຈະຮ້ອນແດ່ໃນຊ່ວງເດືອນ 5 ນີ້ເນາະ ຊ່ວງນີ້ແມ່ນເດືອນ 5 ເດີ. ຕອນນີ້ນ້ອງນາຖ່າຍວິດີໂອເວລາ 7 ໂມງແລງທຸກຄົນ. ນີ້ ຈັກໜ່ອຍຊ່ວງເດິກໆແດ່ ເຂົາເຈົ້າກໍຈະອອກມານັ່ງ. ໂອ້ ແມງໄມ້ ແມງໄມ້ຊິມາເນາະ ປິດໄຟເບື້ອງນັ້ນກ່ອນ. ໂອເຄ ຊ່ວງນີ້ແມງໄມ້ຫຼາຍທຸກຄົນ. ນີ້ ດຽວຊົມຕອນກາງຄືນ ດຽວຈະພາຍ່າງຂ້າມຂົວໄປທຸກຄົນ. ມື້ນີ້ທີ່ພັກເຕັມ ຫ້ອງພັກເຕັມເນາະ ແຕ່ວ່າເປັນເຕັນສາມາດກາງໃຫ້ໄດ້. ນີ້ ນ້ອງນາພັກຢູ່ຂ້າງນ້ຳແບບນີ້ເລີຍ. ຍ່າງຂ້າມໄປກໍຈະເປັນຮ້ານອາຫານທຸກຄົນ ແລ້ວກະຈະມີໂຕະນີ້ນັ່ງຫຼິ້ນ ເຫັນບໍ່? ເຂົາເຈົ້ານັ່ງຈິບ ມີອາຫານເຄື່ອງດື່ມແຊບໆເລີຍທຸກຄົນ. ນີ້ ຕອນເວັນນີ້ກະສາມາດພາຍເຮືອໄດ້ເດີ ພາຍເຮືອທວນນ້ຳຂຶ້ນໄປເນາະ ລອດກ້ອງຂົວໄປ ຈະມີເຮືອແບບຍາວໆ ຫຼາຍໆສີນີ້ທຸກຄົນ. ດຽວມື້ອື່ນເຊົ້ານ້ອງນາຖ່າຍບັນຍາກາດຍາມເຊົ້າໃຫ້ເບິ່ງອີກເນາະ ຕອນແຈ້ງໆ. ແລ້ວກໍຈະມີເຮືອອີ່ຫຍັງເພິ່ນເອີ້ນນະ ເຂົາເອົາໄມ້ໄຜ່ມາເຮັດນະ ເຮືອຫຍັງເກາະ ຄິດບໍ່ອອກ ໄມ້ໄຜ່ມາເຮັດ. ນີ້ ໃຜທີ່ມາທົ່ງຫວາຍນີ້ ກໍຕ້ອງໄດ້ຍ່າງໄປນີ້ທຸກຄົນ ຍ່າງໄປໝ່ອງນີ້ ຈະມີຫົວຄັນໄດລົງຫຼິ້ນນ້ຳ ຢ່ອນຂາ ຖ່າຍຮູບໄດ້ເນາະ. ດຽວໜ້ອຍຈະພາຍ່າງໄປໝ່ອງນີ້ ໃຜມາທົ່ງຫວາຍກໍຕ້ອງໄດ້ຍ່າງໄປໝ່ອງນີ້ເດີ. ນີ້ ມື້ນັ້ນນ້ອງນາຖ່າຍຕອນກາງເວັນເນາະ ອັນນີ້ແມ່ນເກັບບັນຍາກາດຕອນກາງຄືນໃຫ້ທ່ານຜູ້ຊົມເບິ່ງ ທ່ານໃດເຂົ້າມາທ່ຽວລາວໃຕ້ ສປປ ລາວ. ສະບາຍດີ. ປະຈ່ອຍ. ນີ້ທຸກຄົນ ນີ້ ຍ່າງລົງໄດ້ ຫຼິ້ນນ້ຳໄດ້. ນີ້ທີ່ນ້ອງນາວ່າເຂົາເຈົ້າກໍຈະຍ່າງລົງໝ່ອງນີ້ເນາະ ກໍຈະເປັນຫີນເດ້ ຍ່າງໄດ້. ນີ້ ເຮືອຫຼາຍສີນີ້ ແມ່ນຂີ່ທົ່ວນ້ຳຂຶ້ນໄປ ແລ້ວກະແມ່ນເຮືອໄມ້ໄຜ່ໂຕນັ້ນ ກໍຂີ່ໄດ້. ນີ້ ງຽບສະຫງົບເດ້ທຸກຄົນ ເໝາະສຳລັບທ່ານໃດຢາກມາພັກຜ່ອນເນາະ. ແຕ່ວ່າທ່ານໃດຢາກຟັງເພງກະຖືຕູ້ລຳໂພງມາຟັງເອງກໍໄດ້ເດີ. ອັນນີ້ໂຊນອາຫານເພິ່ນກໍຈະເປີດເບົາໆເທົ່ານັ້ນເນາະ. ໂອ້ ສະບາຍດີ. ເອົ້າ ເຮັດວຽກຢູ່ນີ້ບໍ່? ແມ່ນໆ. ໂອ້ ມາເຈີເພື່ອນທຸກຄົນ. ເພື່ອນຢູ່ນີ້. ໄປກິນແຈ່ວ ໄປຍ່າງຣີວິວ. ໂອ້ ແຂກເຕັມເນາະ. ເຕັມໆ ມື້ນີ້. ເອົາ ເດີທຸກຄົນ ນີ້ ປ້າຍນີ້ແມ່ນແບບມາຄັ້ງແລກຫຼາຍປີເນາະ ກະປ້າຍເກົ່າປ້າຍດັ້ງເດີມເພິ່ນແມ່ນໂຕນີ້ເດີທຸກຄົນເດີ ທົ່ງຫວາຍໂຮມສະເຕ ເພິ່ນຕັ້ງແຕ່ປີ 2009 ບໍ່ນີ້ ເພິ່ນຂຽນ 2009 ເນາະ. ອັນນີ້ເປັນເຮືອນທຸກຄົນ ເປັນເຮືອນເນາະ ເປັນເຮືອນ. ນີ້ຂີ່ລົດແບບນີ້ໄດ້ເດີທຸກຄົນເດີ ຈະມີຊົມປ່າ ຊົມ ຫຼືວ່າຊົມໝູ່ບ້ານເນາະ ເຊົ່າລົດແບບນີ້ໄດ້ ເພິ່ນໃຫ້ເຊົ່າ. ນີ້ຫຼິ້ນນ້ຳ ເພິ່ນກໍຈະມີກົງເບັງ ມີເສື້ອຊູຊີບໃຫ້ ສຳລັບທ່ານໃດຢາກເຊົ່າເຮືອ ພາຍເຮືອຫຼິ້ນໄດ້ເນາະ. ນີ້ ໝ່ອງນີ້ເພິ່ນມາກໍ່ໄຟແລ້ວທຸກຄົນ ເຫັນບໍ່? ກໍ່ໄຟ ອາກາດຈະເຢັນຕະຫຼອດປີ ແມ່ນຢູ່ປາກຊ່ອງນີ້ແຫຼະທຸກຄົນ. ສຳລັບລາວໃຕ້ ປາກຊ່ອງນີ້ຈະບໍ່ມີວັນຮ້ອນເລີຍ. ນີ້ ສະບາຍດີໂຮມສະເຕ ນ້ອງນາພາມາທ່ຽວໂຮມສະເຕເດີມື້ນີ້ເດີ. ນີ້ເຮືອນກໍຈະມີແບບນີ້ແດ່ທຸກຄົນ ເລືອກໄດ້ເນາະ ຈະມີແບບເຮືອນດຽວ ເຮືອນແບບລວມຈັ່ງຊີ້ແດ່ເດີ. ນີ້ ຊົງໂບລານ ໂບລານຈັ່ງຊີ້ເນາະ ຊົງໄທ. ນີ້ ໃຜນັ່ງແຖວນີ້ເພິ່ນກໍມາເສີບເຖິງທີ່ໃຫ້ໄດ້ເລີຍ. ຄັນຊິເວົ້າແລ້ວ ຫ້ອງກໍຫຼາຍຢູ່ໄດ໋ທຸກຄົນ ແຕ່ວ່າເຕັມເນາະ. ນີ້ ຍິນດີຕ້ອນຮັບທົ່ງຫວາຍໂຮມສະເຕ ນີ້. ເອົາ ຍ່າງກັບໄປລໍເບື້ອງນັ້ນທຸກຄົນ ກິນຊີ້ນດາດເດີ. ນີ້ຊີ້ນດາດມາແລ້ວເດີ ນີ້ ອາກາດເຢັນໆ ເໝາະກັບຊີ້ນດາດສົດຮ້ອນໆ ແນວນີ້ເນາະທຸກຄົນເນາະ. ນີ້ ຈະມີປາໝຶກ ມີກຸ້ງ ມີໝູສາມຊັ້ນ ແລ້ວກະມີໝູສົດເນາະ. ນ້ອງນາສັ່ງແບບລວມ ໂອ້ ສັ່ງແບບລວມເລີຍ. ແບບລວມ ຜັກເພິ່ນກໍຈະມີແຄຣອດນຳທຸກຄົນ. ອັນນີ້ມີເຄື່ອງປຸງເນາະ ໃຜຢາກປຸງແຈ່ວກໍປຸງໄດ້ເລີຍ. ມີໄຂ່ ມີລ່ອນ ມີຜັກບົ້ງ ຜັກກາດແບບນີ້. ມີຮອດດອກ ມີຫຼອດ ມີຜັກ ລວກແບບນີ້. ສຽງຈັກຈັ່ນທຸກຄົນໄດ້ຍິນບໍ່? ນີ້ ຕອນນີ້ນັກທ່ອງທ່ຽວເຂົາກໍຈະອອກມານັ່ງແບບນ້ອງນາແຫຼະຕອນນີ້. ນ້ອງນາກໍຈະສັ່ງເປັນຕຳໝາກຄຸ່ງແດ່ເນາະ ຕຳໝາກຄຸ່ງມາ. ນີ້ທຸກຄົນ ໃສ່ນ້ຳປາຫຼືປາແດກ? ປາແດກ. ຕຳໝາກຄຸ່ງໃສ່ປາແດກທຸກຄົນ ກິນກັບຊີ້ນດາດຮ້ອນໆ ນີ້. ນີ້ນ້ອງນາກະກິນເຂົ້າເປັນທີ່ຮຽບຮ້ອຍແລ້ວເນາະ ກະຈະມານັ່ງຜິງໄຟແບບນີ້ທ່ານຜູ້ຊົມ. ເພິ່ນຈະມີເຕົາແບບນີ້ໃຫ້ຜິງໄຟແດ່ ຕື່ມຖ່ານໄດ້ເນາະ. ແລ້ວນ້ອງນາກະຈະເຂົ້ານອນເດີນີ້. ຕອນນີ້ກະຈະມີເພິ່ນຈັດງານຢູ່ຝັ່ງເບື້ອງນັ້ນທຸກຄົນ. ສົງໄສເປັນງານວັນເກີດ ເພິ່ນເອົາຄີບອດມາຫຼິ້ນແດ່ເນາະ. ເອົາ ສຳລັບມື້ນີ້ ດຽວນ້ອງນານັ່ງຜິງໄຟຫຼິ້ນແປັບໜຶ່ງ ກະຈະເຂົ້າພັກຜ່ອນແລ້ວເນາະ. ມື້ອື່ນນ້ອງນາຈະຖ່າຍບັນຍາກາດບ້ານເມືອງເພິ່ນໃຫ້ເບິ່ງ ວ່າຈະເປັນແບບໃດ. ປາກຊ່ອງໜາວສົມໃຈເລີຍມື້ນີ້ ປາກເຊຮ້ອນແຮງເດີ. ປາກຊ່ອງກັບປາກເຊແບບ ອາກາດແບບຄົນລະໂລກກັນເລີຍທຸກຄົນ. ປາກເຊນີ້ແມ່ນຢູ່ບໍ່ໄດ້ເລີຍແຫຼະ ເຫື່ອຍ້ອຍຊະໆເລີຍແຫຼະ. ມາປາກຊ່ອງນີ້ແບບຈົນມືແບບສັ່ນ ຫູກະເຈັບເນາະ ເພາະວ່າຖ້າອາກາດເຢັນແຮງແລ້ວຫູນ້ອງນາຈະເຈັບນະ. ຝັນດີເດີທຸກຄົນເດີ. ສະບາຍດີຕອນເຊົ້າທີ່ປາກຊ່ອງ ອາກາດໜາວໆແນວນີ້ທຸກຄົນ. ດຽວນ້ອງນາຈະມາຫາຍນ້ຳໄປລ້າງໜ້າເນາະ. ຈະບໍ່ໄດ້ອາບນ້ຳດອກທ່ານຜູ້ຊົມເອີຍ ເພາະວ່າໜາວແຮງເນາະ. ແຕ່ວ່າເພິ່ນກໍຈະມີນ້ຳອຸ່ນໃຫ້ຢູ່ເນາະ ແຕ່ວ່າຈະເດີນທາງອອກເມືອແຕ່ເຊົ້າແດ່ ຢ້ານຝົນຕົກທຸກຄົນເອີຍ. ກໍເລີຍວ່າຈະຣີວິວຫ້ອງນ້ຳໃຫ້ທ່ານຜູ້ຊົມເບິ່ງເນາະ. ທ່ານໃດຢາກເຂົ້າມາທ່ຽວທົ່ງຫວາຍ ກະສອບຖາມເພີ່ມເຕີມໄດ້ເດີ. ທົ່ງຫວາຍນີ້ກໍຈະມີຫຼາຍບ່ອນເລີຍເນາະ. ໝ່ອງນີ້ນ້ອງນາມານີ້ແມ່ນເອີ້ນວ່າທົ່ງຫວາຍໂຮມສະເຕເດີ. ນີ້ກໍຈະມີພູມີຜາປ່າດົງ ປ່າບ້ານເຮົາທຳມະຊາດໃຫ້ເບິ່ງ. ຈະມີຫ້ອງພັກ ເຈົ້າສັວໜຶ່ງ ເຈົ້າສັວສອງ. ຕອນນັ້ນນ້ອງນາມາ ແມ່ນພີ່ກະວິນເພິ່ນໃຫ້ພັກຟຣີໃນສອງເຮືອນນີ້ແຫຼະທຸກຄົນ. ສອງເຮືອນນີ້ເປັນທີ່ຄັກທີ່ສຸດກໍວ່າໄດ້ທຸກຄົນ ທີ່ຂ້າມຝັ່ງມາຈາກຂົວເບື້ອງນີ້ເນາະ ຂ້າມມາເບື້ອງນີ້ຈະເປັນເຮືອນພັກໃໝ່. ນ້ອງນາມາປີທີ່ແລ້ວນີ້ແຫຼະທຸກຄົນ ເພິ່ນໃຫ້ພັກຢູ່ໝ່ອງນີ້ເລີຍເນາະ. ແຕ່ວ່າດຽວນີ້ເພິ່ນກໍຍັງມີເຮັດຂຶ້ນມາໃໝ່ຢູ່ເລື້ອຍໆເນາະ ແຕ່ວ່າຍັງບໍ່ທັນແລ້ວ. ຢູ່ຂ້າມຂົວມາເບື້ອງນີ້ກໍຍັງມີແຕ່ສອງຫ້ອງນີ້. ຕອນນີ້ນ້ອງນາກໍຫາຍນ້ຳຖູແຂ້ວແລ້ວບາດນີ້ເນາະ ເພາະວ່າໜາວແຮງທຸກຄົນ. ຟ້າວຖູ ຟ້າວເດີນທາງຕໍ່ ເພາະວ່າຫົນທາງລະຫວ່າງທີ່ເຮົາເດີນທາງມາ ກໍຄືທ່ານຜູ້ຊົມເຫັນນັ້ນແຫຼະເນາະ ຫົນທາງບ້ານເຮົາກໍຈະມີຂຸມຫຼາຍ ແລ້ວກະຖ້າຝົນຕົກມັນກະຈະແນມບໍ່ເຫັນຂຸມນະທຸກຄົນ ຈະເປັນຂຸມໃຫຍ່ເດ້. ຖ້າຕົກລົງນີ້ກໍຫຼຸບລົດພຸ້ນແຫຼະ ເພາະວ່າມື້ວານນີ້ນ້ອງນາເດີນທາງມາກະແບບສ່ຽງໃນຫຼາຍໆຢ່າງເລີຍທຸກຄົນ ຢ້ານຕົກຂຸມແດ່ ຢ້ານລົ້ມແດ່ ຂະໜາດຢ້ານລົ້ມກໍຍັງລົ້ມໄປສອງສາມເທື່ອເນາະ ເຄື່ອງຈົນເປື້ອນເລີຍທຸກຄົນມື້ວານນີ້. ລົດໃຫຍ່ກໍຈົນລົ້ມຍ້ອນເນາະ ເພາະວ່າທາງນັ້ນເປັນທາງເສັ້ນໃໝ່ທຸກຄົນ ແຕ່ກໍມີປ້າຍທາງເຂົ້າຄືກັນເນາະ. ນ້ອງນາກໍໄດ້ສອບຖາມຊາວບ້ານວ່າທາງນີ້ເປັນແນວໃດ ໄປທົ່ງຫວາຍໂຮມສະເຕ ເພິ່ນກໍໄດ້ບອກນ້ອງນາວ່າທາງນີ້ເປັນທາງລັດ ທາງລັດທີ່ໃກ້ກວ່າ ເພິ່ນວ່າເນາະ. ນ້ອງນາກໍເລີຍຢາກສອດໄວ້ ຢາກລອງເບິ່ງນັ້ນແຫຼະທຸກຄົນເອີຍ. ກໍເລີຍໄປເຈີເຫດການທີ່ບໍ່ຄາດຄິດເນາະ ຜ່ານບ້ານຮ້າງທີ່ແບບຫຼອນແຮງ ແລ້ວກະຄົນແປກໜ້າທີ່ແບບເປັນຕາຢ້ານນະທຸກຄົນ. ເຮົາກໍບໍ່ຄິດວ່າເຮົາຊິໄດ້ຜ່ານມາເປັນທາງແບບນັ້ນນະ. ທ່ານຜູ້ຊົມທ່ານໃດທີ່ເຂົ້າມາທ່ຽວທົ່ງຫວາຍໂຮມສະເຕ ກໍຢາກໃຫ້ເຂົ້າມາທາງເສັ້ນຫຼັກເນາະ ກໍຄືເສັ້ນເກົ່ານັ້ນແຫຼະທຸກຄົນ. ເສັ້ນເກົ່າກໍຄືຫ່າງຈາກຕົວເມືອງປາກເຊ ກໍປະມານ 80 ໂລທຸກຄົນ. ນ້ອງນາເຂົ້າມາທາງນັ້ນກະ ມັນມີອີກທາງໜຶ່ງນະ ປະມານ ຫ່າງຈາກປາກເຊປະມານ 60 ໂລນີ້ແຫຼະ. ນ້ອງນາກໍເລີຍສອບຖາມຊາວບ້ານແຫຼະ ເພິ່ນວ່າທາງນີ້ມັນຊິໃກ້ກວ່າ ເພິ່ນວ່ານະເນາະ. ກະຄັນຊິເວົ້າແລ້ວກະບໍ່ໃກ້ກວ່າແຫຼະທຸກຄົນ ມັນກະພໍໆປານກັນແຫຼະເນາະ ຄັນຈັບເວລາ ແລ້ວກະມາຄິດເບິ່ງເສັ້ນທາງທີ່ເຮົາມານະ ມັນບໍ່ເປັນຕາເລີຍທາງນັ້ນເນາະ. ແຕ່ວ່າອະນາຄົດເພິ່ນກໍຍັງຈະກຣີດໃໝ່ ເຮັດໃຫ້ໃໝ່ ໃຫ້ມັນດີກວ່ານີ້ຢູ່ ເພິ່ນວ່ານັ້ນເນາະ. ແຕ່ວ່ານ້ອງນາເດີນທາງມາມື້ນີ້ ຮູ້ສຶກວ່າຜິດຫວັງແຮງທຸກຄົນ ແບບໃຈເຕັ້ນຕຶບໆໆໆເລີຍນະ. ບວກກັບການທີ່ເຈີເຮືອນຮ້າງແດ່ ບວກກັບການທີ່ຂຸມຫຼາຍແດ່ນະທຸກຄົນ ແລ້ວກະບວກກັບການທີ່ຕາເວັນຈະຕົກດິນ ແລ້ວເຮົາກໍບໍ່ຮູ້ວ່າເຮົາຊິຮອດຈຸດໝາຍເຮົາຕອນໃດນະທຸກຄົນ. ທ່ານໃດທີ່ເຂົ້າມາທ່ຽວກໍຢາກແນະນຳໃຫ້ມາທາງຫຼັກດີກວ່າເນາະ ມາບໍ່ຕ້ອງໄປຄິດວ່າຢາກຮອດໄວ ຫຼືວ່າບໍ່ຕ້ອງຢາກຄິດວ່າຢາກສຳຫຼວດເສັ້ນທາງນະເນາະ. ອັນນີ້ແມ່ນຄັ້ງນີ້ແມ່ນນ້ອງນາແບບຢາກເອົາປະສົບການ ຢາກສຳຫຼວດເສັ້ນທາງໃໝ່ວ່າເສັ້ນທາງທີ່ຊິສອດນີ້ມັນຈະໄປແບບໃດແດ່ນະທຸກຄົນ. ລະຫວ່າງທາງທີ່ນ້ອງນາມາກໍແບບຈົນບໍ່ມີອາລົມຖ່າຍຄລິບເລີຍທຸກຄົນ ເພາະວ່າມັນໃກ້ຕາເວັນຈະຕົກດິນ ແລ້ວກະຍັງຫ່າງອອກຈາກໝ່ອງທີ່ຈຸດໝາຍທີ່ນ້ອງນາຊິມາພັກນີ້ແມ່ນຍັງ ເບິ່ງແລ້ວຍັງຫ່າງກັນໄກຢູ່ ກໍເລີຍບໍ່ໄດ້ເກັບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ສຳລັບມື້ນີ້ ບາຍບາຍເດີທຸກຄົນເດີ ສະບາຍດີ.